ຫາຫຼັງນີ້. ນາງຕອນຈະກິນເຂົ້າບໍ່? ມັນຫຼາຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງເຂົ້າໄປຢາມແຫ້ວເນາະ ແຫ້ວທີ່ບ່າວຍູເພິ່ນເຮັດໄວ້ ແຕ່ວ່າເສັ້ນທາງຫັ້ນຮົກຫຼາຍເນາະ. ວັນນີ້ນີ້ເຮົາມາທາງເສັ້ນທາງທີ່ເຮົາໄປຢາມແຫ້ວເລີຍເນາະ. ເສັ້ນທາງຈາກໄຮ່ຂອງເຂົາເຈົ້າເນາະ ໄປຫາສົນແຫ້ວຫັ້ນ ເພາະວ່າຜ່ານມານີ້ບ່າວຍູເພິ່ນໄປຕາມສາຍຫ້ວຍ ໄປຕາມສາຍຫ້ວຍນີ້ມັນຍາກເນາະ ມັນເປັນຜາລານຫີນ ເຮົາປີນໄປປີນມາມັນຍາກ ກໍເລີຍຕັດສິນໃຈທາງເສັ້ນທາງເນາະ ເພື່ອເຮົາຍ່າງໄປຢາມງ່າຍເນາະ. ບັນຍາກາດຢູ່ກາງໄຮ່ຂອງເຂົາເຈົ້າ ເຂົ້າໄຮ່ກໍຄ່ອນຂ້າງງາມຢູ່. ຕອນນີ້ກໍເວລາ 7 ໂມງເຊົ້າ ແດດຍັງບໍ່ທັນອອກມາ. ໄປ ເຮົາໄປຕິດຕາມຊົມ ຕິດຕາມເບິ່ງນຳກັນ. ອັນນັ້ນກໍສວນມັນຕົ້ນ ສວນມັນຕົ້ນ ໜ້າຈະແມ່ນມີຄົນຂຶ້ນໄປເສຍຫຍ້າພຸ້ນ ເຫັນແລ້ວ ຍິນສຽງເຂົາເຈົ້າ ປາກເຂົາເຈົ້າເວົ້າ. ອັນນີ້ກໍໄຮ່ເຂົ້າອີກ ເຂົາປູກແຕ່ເຂົ້າຈ້າວຢູ່ນີ້. ທາງທີ່ເຮົາຍ່າງໄປແຫ້ວ ອັນນີ້ແຫຼະ ຮົກຂະໜາດ ມັນເປັນໄຮ່ປີກາຍປີກ່ອນເນາະ ທີ່ເຂົາເຈົ້າຖາງ. ຖ້າວ່າເຂົາເຈົ້າບໍ່ຖາງປ່າເຮັດໄຮ່ນີ້ ມັນຈະບໍ່ຮົກປານໃດ. ຮົກກະເລລໍ ແຕ່ນີ້ຍັງໄຄແນ່ ຮອດພຸ້ນນີ້ແຮ່ງບໍ່ມີຄົນຍ່າງໄປຍ່າງມາ. ເຮົາຖາງກະຖາງສ່ຳໃດສ່ຳໜຶ່ງ ຄັນວ່າເຮົາຖາງລະອຽດນີ້ບໍ່ໄຫວ ບໍ່ແລ້ວດອກ ເພາະວ່າມັນໄກເນາະ. ແບບວ່າທາງຍ່າງໄປຢາມແຫ້ວນີ້ມັນຂ້າມອັນນັ້ນ ໄຮ່ເກົ່າປີກ່ອນໆເນາະ ຫຍ້າອ່ອນຮົກຂະໜາດ ຖາງສ່ຳໃດສ່ຳໜຶ່ງ. ເມື່ອເຮົາໄປຢາມອີກຂ້າງໜ້າ ເຮົາກະຖາງຕໍ່ອີກ ບ່ອນໃດເຮົາເບິ່ງມັນຍັງຮົກ. ບ່າວຍູບນີ້ເພິ່ນບໍ່ຖາງບ່ອນນີ້ ເພິ່ນວ່າມັນຍາວເນາະ ຂີ້ຄ້ານຢາກຖາງຫຍ້າ ກໍເລີຍຍ່າງໄປຕາມສາຍຫ້ວຍຫັ້ນ. ແຕ່ວ່າເຮົາເມື່ອຕອນນັ້ນ ຊ່ວງເຮົາໄປຢາມ ເພາະວ່າເຮົາຢາມກັນຫຼາຍຄັ້ງ ເຮົາເບິ່ງມັນຍາກເນາະ ໄປຕາມສາຍຫ້ວຍຍາກ ກໍເລີຍມາຖາງເອົາຊະ ພໍໄດ້ຍ່າງໄປສະບາຍຂ້າງໜ້າ. ວ້າວ ທຸກຄົນ ເຫັນຮູໜູນີ້ ຮູໜູ. ມັນຂວດໃໝ່ໆເດ້ທຸກຄົນ. ບໍ່ແມ່ນເດີ ຮູໜູນີ້ ໜ້າຈະແມ່ນລິ້ນ ລິ້ນມັນຂວດກິນອັນປວກ ບໍ່ແມ່ນໜູ. ຮູມັນໃຫຍ່. ຄັນສະໄໝແຕ່ກ່ອນນີ້ລິ້ນລາຄາເນາະ ລາຄາແພງ ແຕ່ວ່າດຽວນີ້ນີ້ບໍ່ມີລາຄາອີກ ລິ້ນນັ້ນ. ແຕ່ກ່ອນນີ້ກິໂລລະລ້ານກີບເຂົາເອົາ ທຽບເງິນສະໄໝກ່ອນນີ້ຫຼາຍແລ້ວ ກິໂລລະລ້ານ ກໍໄດ້ລົດຈັກຄັນໜຶ່ງເລີຍ 4 ລ້ານ 5 ລ້ານ ຄັນເຮົາໄດ້. ແຕ່ວ່າດຽວນີ້ນີ້ວິດຍຸກແລ້ວ. ເບື້ອງທີ່ເຮົາຖາງແລ້ວ ກໍພໍໄປພໍມາຢູ່. ພໍມາຢາມກໍພໍບໍ່ໄດ້ໄປທາງນີ້ ພໍກໍໄປຕາມສາຍຫ້ວຍຄືກັນ. ຈາກນີ້ໄປນີ້ຊິໄດ້ຍ່າງໄປທາງນີ້ລະ. ຮຽບຮ້ອຍ ຂ້ອຍຖາງເສັ້ນທາງຈາກແຄມໄຮ່ໄປຮອດນີ້ ໄດ້ຊົ່ວໂມງໜຶ່ງ ໃຊ້ເວລາການຖາງ ຫຍ້າມັນຮົກຫຼາຍ. ຂະໜາດວ່າບໍ່ແດດເດ້ວັນນີ້ ເຫື່ອແຕກເຫື່ອແຕນ ມັນແຕ່ຊິຍ່າງຂຶ້ນໄປຢາມເລີຍເນາະ. ອັນນີ້ທາງທີ່ບ່າວຍຸບໄປຕາມສາຍຫ້ວຍ. ຖ້າວ່າຊ່ວງໜ້າຝົນນີ້ຍາກສຸດ ແຕ່ວ່າຊ່ວງນີ້ນີ້ບໍ່ມີນ້ຳເນາະ ໄປມາກະພໍໄປຢູ່. ຖ້າໜ້າຝົນນີ້ນ້ຳຫຼາຍ. ຊ່ວງນີ້ນີ້ມີແຕ່ພະລານຫີນມັນມື່ນເນາະ. ນີ້ພະລານຫີນ. ແຕ່ວ່າບ່ອນນີ້ກໍແຄ່ແນ່ ຢູ່ລຸ່ມຫັ້ນ ບ່ອນທີ່ຍາກສອງສາມບ່ອນ. ອັນນີ້ຫຼັງທຳອິດ ຖ້າວ່າເຮົາຢາມແຕ່ເທິງນີ້ ອັນນີ້ເປັນຫຼັງສຸດທ້າຍ ແຕ່ເຮົາຢາມແຕ່ລຸ່ມນີ້ ນີ້ຫຼັງທຳອິດຂຶ້ນໄປເນາະ. ແລ້ວຫຼັງນີ້ເຮົາເບິ່ງເໝາະສຸດ. ໂອ້ ທຸກຄົນ ສຽງກະຮອກຢູ່ເທິງພຸ້ນ ຮັງເຜິ້ງເດ້ທຸກຄົນ ບ່ອນງ່າໄມ້ຫັ້ນ ງ່າໄມ້ຕົ້ນສູງ. ນີ້ໆໆ ທຸກຄົນເຫັນບໍ່? ຮັງເຜິ້ງ. ອັນນີ້ກໍເປັນຈຸດທີ່ເຮົາເຮັດສວນ ສວນສາລີປີກາຍ. ບໍ່ເຫັນມັນຖືກ. ເໝາະສຸດໄດ໋ຫຼັງນີ້. ນົກທີ່ມັນຮ້ອງ 30,000 ກີບ. ເຄິ່ງແລ້ວເຮົາຢາມ ແຕ່ວ່າຈາກນີ້ຂຶ້ນໄປນີ້ບໍ່ເໝາະປານໃດແລ້ວເນາະ. ທີ່ມັນເໝາະສຸດເວລາເຮົາຢາມ ສ່ວນຫຼາຍໜູ ຫຼືວ່າອົ້ນມັນຖືກນີ້ ແຕ່ນີ້ລົງລຸ່ມເນາະ ແຕ່ນີ້ຂຶ້ນເທິງນີ້ບໍ່ຫວັງແລ້ວ. ແຕ່ຈັ່ງໃດກໍມີແຕ່ຕິດຕາມເບິ່ງນຳກັນ ມາລຸ້ນນຳກັນເນາະ. ເຖິງວ່າເຮົາໝົດຄວາມຫວັງກໍມາລຸ້ນຕໍ່ເນາະ ບາງທີມີໂອກາດເນາະ. ເຫື່ອແຕກ. ຈັກໜ້ອຍກະຍ່າງກັບອີກ ຍ່າງກັບ. ທາງເທິງກໍມີທາງ ຖ້າວ່າເຮົາຢາມສຸດຍ່າງເມືອທາງເທິງກໍມີ ແຕ່ວ່າອາເຕື້ອຍເພິ່ນຢູ່ລຸ່ມເນາະ ເພິ່ນຢູ່ສວນ ຂ້ອຍກໍຕ້ອງຍ່າງກັບໄປຫາເນາະ. ເພາະວ່າເພິ່ນຕັດຟືນໄວ້ຢູ່ຫັ້ນ ຕັດຟືນໄວ້ ແລ້ວຂ້ອຍຊິເອົາຟືນຂຶ້ນໃສ່ລົດເອົາເມືອເລີຍ ເພາະວ່າມັນມີເສັ້ນທາງເນາະ ເສັ້ນທາງລົດໄປໄດ້ຢູ່ລຸ່ມຫັ້ນ. ເຫັດຊະນິດນີ້ບໍ່ຮູ້ວ່າເຂົາກິນໄດ້ຫຼືບໍ່ ນີ້ ອ່ອນໆເດ້ ຄືເຫັດປວກຄືກັນ ອ່ອນ. ແມງມາຕອມ ນີ້ ແມງນ້ອຍໆ. ບໍ່ວ່າເຮົາຈັບໄດ້ນີ້ກໍຖືກມີພິດໃນເຫັດ ແຮ່ງບໍ່ມີບ່ອນນ້ຳຊິລ້າງມື. ເຂົາເຈົ້າເກັບເອົາໜໍ່ຂ່າ. ພັກຢູ່ຖຽງກ່ອນ. ສຳລັບການຢາມແຫ້ວຄັ້ງນີ້ກະບໍ່ໄດ້ເນາະ. ຄວາມຈິງນີ້ເຮົາກະບໍ່ຢາກຖ່າຍປານໃດ ເວລາເຮົາຢາມບໍ່ໄດ້ ແຕ່ວ່າກະເທີນແລ້ວເຮົາຖ່າຍຍາວເນາະ ກະເລີຍຖ່າຍເລີຍຊະ. ການຢາມແຫ້ວ ຢາມກັບດັກກະມີບາງຄັ້ງໝານ ບາງຄັ້ງກະບໍ່ໝານເນາະ. ເຮົາຢາມທີ່ແບບວ່າເຮົາບໍ່ໄດ້ຖ່າຍນີ້ຫຼາຍຄັ້ງແລ້ວເນາະ ແບບວ່າບໍ່ໝານເຮົາກະບໍ່ໄດ້ຖ່າຍເນາະ. ສຽງຄົນ. ຂ້ອຍຍ່າງມາກະຮອດລົດແລ້ວ ແລ້ວກະເອົາຟືນຂຶ້ນມາມັດເທິງລົດຮຽບຮ້ອຍ. ສ່ວນອາເຕື້ອຍນີ້ຍ່າງກັບໄປກ່ອນ ເພິ່ນມາເບິ່ງສວນໝາກນັດຢູ່ນີ້ ແລ້ວກະຕັດຟືນໄວ້ໃຫ້ຂ້ອຍເອົາເມືອ. ເພິ່ນຍ່າງເມືອກ່ອນ. ເມື່ອມັນແຫ້ງສະໜິດຈຶ່ງຄ່ອຍເອົາຂຶ້ນບ່ອນທີ່ເຮົາກອງໄວ້ອັນນີ້ ເພາະວ່າຟືນທີ່ເຮົາຕັດໃໝ່ນີ້ ມັນມີຄວາມປຽກຄວາມຊຶມ ມື້ວານນີ້ກໍຝົນຕົກ. ຕອນນີ້ກໍມາຮອດບ້ານເນາະ ໄປຢາມແຫ້ວກໍບໍ່ໄດ້ ແຕ່ວ່າຕອນແຖວນີ້ນີ້ເຮົາມີຊີ້ນໄກ່ ຊີ້ນໄກ່ທີ່ໝາຂອງເຮົາມັນໄລ່ຂົບເນາະ ກໍເລີຍເອົາຊີ້ນໄກ່ນີ້ມາເຮັດກິນຕອນທ່ຽງ. ມີແຕ່ເຮົາຊິສັບໆໆໃຫ້ມັນໝຸ່ນ ເພາະວ່າເຮົາຊິເຮັດລາບນີ້ແຫຼະມາກິນ. ຮຽບຮ້ອຍ ເຮົາຫັ່ນເປັນຕອນໂຕນີ້ ສ່ວນໂຕນີ້ນີ້ເຮົາຊິຂົ້ວເນາະ ເຮົາພັກໝຸ່ນເນາະ ຂົ້ວ. ແຕ່ເຮົາຊິຂົ້ວຊີ້ນອັນນີ້. ເຮົາໃສ່ນ້ຳຢູ່ນີ້ໜ້ອຍໜຶ່ງ ພໍດີນ້ຳບົກນີ້ສຸກເລີຍ. ເກືອກັບແປ້ງນົວນີ້ແມ່ນພໍດີແລ້ວ ແຕ່ເຮົາຊິເລີ່ມປຸງເລີຍ. ເຂົ້າຂົ້ວໃສ່ກ່ອນ. ໝາກເຜັດ ໃສ່ສ່ຳນີ້ ເພາະວ່າມີໝາກເຜັດດິບ. ໃສ່ຂ່າ ຜັກທຽມ ກະຫອມຈີນ ຫອມບົວ ບີບບັກນາວໃສ່. ພໍສ່ຳນີ້ ຫົວໝົນ ໂຕນີ້ຕາມຫຼັງຈັກໜ້ອຍເຮົາໃສ່ ເຮົາເຜັດ ເຮົາຊອຍ. ຮຽບຮ້ອຍ ສຳລັບລາບວັນນີ້. ອັນນີ້ໃຫ້ເຮົາສາມຄົນ ອັນນີ້ເຮົາຈົ່ງໃຫ້ແມ່ ເພາະວ່າແມ່ນີ້ບໍ່ໄດ້ຢູ່ບ້ານ. ແກງຍອດບະອຶ ທີ່ອາເອື້ອຍເພິ່ນເຮັດ. ເຮົາຜ່າແລ້ວນີ້ ເຮົາແກະອອກອັນນັ້ນ ແກ່ນຂອງມັນ. ບາງໜ່ວຍກະແກ່ນມັນແກ່ ແຕ່ວ່າບາງໜ່ວຍກະຍັງບໍ່ທັນແກ່. ຮຽບຮ້ອຍ ສຳລັບພາເຂົ້າຕອນທ່ຽງ ລາບໄກ່ເນາະ ແລ້ວກະຕົ້ມຍອດມະອຶໃສ່ຊີ້ນໄກ່ຄືກັນ. ອັນນີ້ຂອງກິນຕອນເຊົ້າ. ຜັກກັບຂອງເຮົາກະມີມະລະນີ້ແຫຼະ ມະລະ ແລ້ວກະໝາກຖົ່ວເນາະ ມະເຂືອ. ມານັ່ງກິນເຂົ້າທ່ຽງຢູ່ກະລາງເຮືອນ ມີອາກາດເຢັນດີ. ກິນເຂົ້າສາມຄົນ ສີ່ຄົນກັບນາງເຕີ ນາງເຕີຈະກິນເຂົ້າບໍ່? ມັນຫຼາຍ. ເອີ ສະບາຍດີ. ເອົາ ສະບາຍດີ ມາ ມາ ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ມາກິນເຂົ້າທ່ຽງ. ຫຼາຍຕອນແລ້ວກໍສະບາຍດີ. ກິນ ກິນ ກິນ. ນາງໂຕນີ້ກິນບໍ່ໄດ້ດອກ ລາບມັນເຜັດ. ຊີ້ນທີ່ເຮົາຕົ້ມບໍ່ເຜັດ. ບໍ່ຢາກບໍ່? ກາມັນຈະມັນ ກາ ກິນເຂົ້າທ່ຽງກະແລ້ວ ອີ່ມເຕັມທີ່ ໄດ້ກິນອາຫານແຊບອາຫານດີ ແລ້ວຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ ແລະ ສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນຄລິບຕໍ່ໄປ.